ສອງຂ່າວຄາວທີ່ເຮົາຈະນຳມາສະເໜີໃນເທື່ອນີ້ນັ້ນກໍຄື ແຂວງອັດຕະປືດຳເນີນຄະດີພ້ອມຍຶດຊັບພະນັກງານແຂວງ ແລະ ກຸ່ມແກັງຮ່ວມກັນສໍ້ໂກງຊັບ ສ້າງຄວາມເສຍຫາຍ 2.5 ລ້ານກວ່າໂດລາສະຫະລັດ, 17.3 ຕື້ກີບ ແລະ 1.5 ຕື້ດົງ. ສ່ວນຂ່າວຄາວຕົວທີສອງນັ້ນກໍຄືມາຈາກວາລະສານກວດກາ ເພິ່ນກະເປີດເຜີຍໃຫ້ຮູ້ວ່າ ອະດີດພະນັກງານລັດວິສາຫະກິດໄຟຟ້າລາວ ແລະ ຜູ້ຮັບເໝົາໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ຖືກດຳເນີນຄະດີ. ຂ່າວຄາວທຳອິດ, ແຂວງອັດຕະປືດຳເນີນຄະດີພ້ອມຍຶດຊັບພະນັກງານແຂວງ ແລະ ກຸ່ມແກັງຮ່ວມກັນສໍ້ໂກງຊັບ ສ້າງຄວາມເສຍຫາຍ 2.5 ລ້ານກວ່າໂດລາສະຫະລັດ, 17.3 ຕື້ກີບ ແລະ 1.5 ຕື້ດົງ. ໃນວັນທີ 20 ມີນາ 2025 ທ່ານ ຄຳວັນ ຈັນທະໂຄດ ຄະນະປະຈຳພັກແຂວງ, ປະທານອົງການກວດກາພັກລັດ ຕາງຄະນະສະເພາະກິດຂັ້ນແຂວງ ໄດ້ຖະແຫຼງການກວດກາເກັບກຳຂໍ້ມູນ ແລະ ສືບສວນສອບສວນຄະດີສໍ້ລາດບັງຫຼວງຢູ່ແຂວງອັດຕະປື ໃນໄລຍະເດືອນເມສາ 2024 ຜ່ານມາ. ກຸ່ມບໍລິສັດ ຮົງກົງທຽນຊື່ ຈຳກັດ ໄດ້ປະກອບສ່ວນເປັນເງິນຈຳນວນ 2 ລ້ານໂດລາສະຫະລັດ ໃຫ້ແຂວງອັດຕະປື ໃນການກໍ່ສ້າງສ້ອມແປງເສັ້ນທາງເບີ 9004 ແຕ່ແຍກ 18A ຂົວເຊປຽນ ແຂວງອັດຕະປື ຫາເຂດແດນເມືອງປາກຊ່ອງ ແຂວງຈຳປາສັກ ເພື່ອຮັບໃຊ້ໃຫ້ແກ່ການພັດທະນາເຂດດັ່ງກ່າວ. ທັງເປັນການສົ່ງເສີມການຜະລິດ, ຂົນສົ່ງສິນຄ້າ ແລະ ທ່ອງທ່ຽວ, ໂດຍໄດ້ໂອນເງິນເຂົ້າບັນຊີເງິນຝາກຄັງເງິນປະຈຳແຂວງອັດຕະປື. ມາຮອດວັນທີ 30 ສິງຫາ 2024 ອົງການສືບສວນສອບສວນ, ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງອັດຕະປື ໄດ້ຮັບຄຳຮ້ອງຟ້ອງຂອງຫ້ອງວ່າການແຂວງອັດຕະປື ກ່ຽວກັບ ທ້າວ ສຸລິໄຊ ສຸລິຍາໄລ ທ້າວໝູ ເຊິ່ງເປັນພະນັກງານຂອງຫ້ອງວ່າການແຂວງ. ໄລຍະນັ້ນໄດ້ສ້າງເອກະສານປອມເພື່ອຖອນເງິນບ້ວງດັ່ງກ່າວອອກໄປນຳໃຊ້ໂດຍບໍ່ຖືກຕ້ອງ ແລ້ວກໍໄດ້ເອົາຕົວຫຼົບໜີ. ຜ່ານການດຳເນີນການກວດກາເກັບກຳຂໍ້ມູນ ແລະ ສືບສວນສອບສວນພົບວ່າ ເງິນໃນຄັງເງິນທີ່ວ່າເປີດບັນຊີຝາກໄວ້ຢູ່ທະນາຄານທຸລະກິດນັ້ນ ຖືກຖອນອອກໄປໂດຍບໍ່ຖືກຕ້ອງຕາມລະບຽບກົດໝາຍ ຫຼື ເສຍຫາຍເປັນເງິນຈຳນວນ 2.5 ລ້ານກວ່າໂດລາສະຫະລັດ, ເງິນກີບ 17.3 ຕື້ກວ່າກີບ ແລະ ເງິນດົງຫວຽດນາມຈຳນວນ 1.5 ຕື້ດົງ. ໂດຍມີພະນັກງານລັດ, ປະຊາຊົນ, ຜູ້ປະກອບການ ສົມຮູ້ຮ່ວມຄິດໃນການເຄື່ອນໄຫວ. ທ້າວ ສຸວິໄຊ ສຸລິຍາໄລ ຫຼື ທ້າວໝູ ທີ່ເອົາຕົວຫຼົບໜີໄປລີ້ຊ່ອນຢູ່ປະເທດໄທ ໃຫ້ເຂົ້າມາມອບໂຕຈົນສຸດທ້າຍໃນວັນທີ 4 ເດືອນ 12 ປີ 2024 ຜູ້ກ່ຽວໄດ້ເຂົ້າມາມອບໂຕຕໍ່ເຈົ້າໜ້າທີ່. ຈາກນັ້ນຈຶ່ງສືບສວນສອບສວນເພື່ອຂະຫຍາຍຜົນຜູ້ກ່ຽວ, ຈຶ່ງສາມາດກຳນົດເປົ້າໝາຍຜູ້ຕ້ອງຫາຕ່າງໆໄດ້ຊັດເຈນຂຶ້ນຕື່ມ. ໜຶ່ງ ໄດ້ອອກຄຳສັ່ງເປີດການສືບສວນສອບສວນຜູ້ຖືກຫາ 37 ຄົນ, ຍິງ 17 ຄົນ, ອອກຄຳສັ່ງກັກຕົວ 21 ຄົນ, ຍິງແປດຄົນ, ເປັນພະນັກງານລັດ 14 ຄົນ, ຍິງສີ່ຄົນ, ກຳມະການພັກແຂວງສາມຄົນ, ບຳນານໜຶ່ງຄົນ, ເສຍຊີວິດໜຶ່ງຄົນ, ຜູ້ປະກອບການເຈັດຄົນ, ຍິງສີ່ຄົນ. ໃນນີ້ພົບເຫັນພະນັກງານທີ່ຕິດພັນກັບການສໍ້ລາດບັງຫຼວງໂດຍກົງຈຳນວນ 15 ຄົນ ຄື ທ້າວ ສຸລິຈັນ ພອນແກ້ວ ອະດີດຫົວໜ້າຫ້ອງວ່າການແຂວງ, ໃນນັ້ນມີພະນັກງານຫ້ອງວ່າການແຂວງມີສ່ວນຮ່ວມຫ້າຄົນ. ທ້າວ ຄຳເຜີຍ ໂສມຖາວອນ ອະດີດຫົວໜ້າພະແນກການເງິນແຂວງ. ທ້າວ ສຸກໄໝ ສຸດບຸນລົ້ນ ແມ່ນໄດ້ເສຍຊີວິດໃນຄ້າຍຄຸມຂັງໃນຊ່ວງດຳເນີນຄະດີ. ໃນນັ້ນມີພະນັກງານຂົງເຂດການເງິນ, ຄັງເງິນປະຈຳແຂວງທີ່ມີສ່ວນຮ່ວມຈຳນວນເກົ້າຄົນ. ທ້າວ ສູນນະຄອນ ແກ້ວວຽງຄຳ ອະດີດຫົວໜ້າພະແນກການ ແລະ ການເງິນທຶນແຂວງ. ໄດ້ດຳເນີນການສືບສວນສອບສວນພະນັກງານລັດຖະກອນ, ຜູ້ປະກອບການ ແລະ ປະຊາຊົນ. ພວກດັ່ງກ່າວມີສ່ວນຮ່ວມກັນກັບການປ່ອຍເງິນກູ້ດອກເບ້ຍສູງ, ການພະນັນອອນລາຍ, ດຳເນີນທຸລະກິດບໍ່ຖືກຕ້ອງ ແລະ ແລກປ່ຽນເງິນຕາຕ່າງປະເທດຊະຊາຍ ມີຈຳນວນ 22 ຄົນ. ໃນນີ້ມີຄົນຕ່າງປະເທດໜຶ່ງຄົນ ເປັນຄົນໄທ. ສອງ ໄດ້ເກັບກູ້ເຄື່ອງຂອງກາງຄະດີຈາກຜູ້ຖືກຫາປະເພດຕ່າງໆ ເຊັ່ນ ເງິນກີບຈຳນວນ 18.4 ຕື້ກີບ, ເງິນບາດ 59,400 ບາດ, ເງິນໂດລາສະຫະລັດ 57,000 ໂດລາສະຫະລັດ, ວັດຖຸຄ້າຍຄືຄຳຮູບປະພັນນ້ຳໜັກ 2.793.4 ກຣາມ, ປະເພດທີ່ດິນທັງໝົດຈຳນວນ 77 ຕອນດິນ, ລົດຈິບຈຳນວນຫ້າຄັນ, ລົດກະບະຈຳນວນສາມຄັນ, ລົດຈັກຈຳນວນສາມຄັນ ແລະ ອາຍັດລົດຈິບສອງຄັນ, ໂທລະສັບມືຖືຈຳນວນ 18 ເຄື່ອງ, ປະເພດໄມ້ດູ່ 62 ຕັບ, 5.67 ແມັດກ້ອນ, ປະເພດໄມ້ຈິກ 344 ແຜ່ນ, 7,736 ແມັດກ້ອນ, ປະເພດໄມ້ເຊືອກ 132 ຕັບ, 24,447 ແມັດກ້ອນ. ມາຮອດປັດຈຸບັນ ໄດ້ສົ່ງສຳນວນຄະດີໃຫ້ອົງການໄອຍະສານປະຊາຊົນແຂວງ ຖະແຫຼງສັ່ງຟ້ອງໃຫ້ສານປະຊາຊົນຕັດສິນຕາມຂັ້ນຕອນຂອງກົດໝາຍ. ນີ້ທີ່ມາຈາກທາງຂໍ້ມູນຂ່າວສານອອນລາຍອັດຕະປື. ສ່ວນວ່າອີກຂ່າວໜຶ່ງ ໂດຍອ້າງອີງຈາກທາງວາລະສານກວດກາ ເພິ່ນກະໄດ້ເປີດເຜີຍໃຫ້ຮູ້ວ່າ ອະດີດພະນັກງານລັດວິສາຫະກິດໄຟຟ້າລາວ ແລະ ຜູ້ຮັບເໝົາໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ຖືກດຳເນີນຄະດີ. ອະດີດພະນັກງານລັດວິສາຫະກິດໄຟຟ້າລາວ ແລະ ຜູ້ຮັບເໝົາໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ຖືກດຳເນີນຄະດີ ໂດຍທີ່ໄລຍະຜ່ານມາ ອົງການກວດກາແຫ່ງລັດ ໄດ້ດຳເນີນການກວດກາໂຄງການກໍ່ສ້າງເຂື່ອນໄຟຟ້ານ້ຳຫີນບູນ ເມືອງຄູນຄຳ ແຂວງຄຳມ່ວນ ເຊິ່ງເປັນໂຄງການແບບມອບເໝົາ EPC ໂດຍແມ່ນທຶນກູ້ຢືມຈາກທະນາຄານຕ່າງປະເທດ, ມີມູນຄ່າກໍ່ສ້າງໂຄງການແມ່ນ 89,970,000 ໂດລາສະຫະລັດ. ຜ່ານການກວດກາເຫັນວ່າ ໃນການຈັດຕັ້ງປະຕິບັດຕົວຈິງ, ການດຳເນີນການທີ່ບໍ່ສອດຄ່ອງກັບກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ອີງຕາມສັນຍາໂຄງການດັ່ງກ່າວ ແມ່ນຈະໃຊ້ເວລາກໍ່ສ້າງ 3 ປີ, ເຊິ່ງເລີ່ມກໍ່ສ້າງແຕ່ປີ 2013 ແລະ ໃຫ້ສຳເລັດໃນປີ 2026, ແຕ່ໃນການຈັດຕັ້ງປະຕິບັດຕົວຈິງແມ່ນບໍ່ສຳເລັດ. ເຈົ້າຂອງໂຄງການໄດ້ອະນຸມັດໃຫ້ຜູ້ຮັບເໝົາສືບຕໍ່ກໍ່ສ້າງໂຄງການຕື່ມອີກ 3 ປີ, ແຕ່ກໍຍັງບໍ່ສຳເລັດ ແລະ ບໍ່ສາມາດດຳເນີນການຜະລິດໄຟຟ້າໄດ້ຕາມແຜນການທີ່ກຳນົດໄວ້. ຈາກຜົນການກວດສອບກວດກາຂອງບໍລິສັດຜູ້ຊ່ຽວຊານເຫັນວ່າ ໜ້າວຽກໂຄງການສຳເລັດພຽງແຕ່ 76%, ແຕ່ເຈົ້າຂອງໂຄງການໄດ້ເບີກຈ່າຍເງິນໃຫ້ບໍລິສັດຜູ້ຮັບເໝົາກໍ່ສ້າງແລ້ວໃນມູນຄ່າ 88,750,341.33 ໂດລາສະຫະລັດ ເທົ່າກັບ 98.64% ເຮັດໃຫ້ລັດຖະບານແຫ່ງ ສປປ ລາວ ສູນເສຍຜົນປະໂຫຍດ ແລະ ລາຍຮັບຈາກການຜະລິດ ແລະ ຂາຍກະແສໄຟຈຳນວນມະຫາສານ. ພ້ອມກັນນັ້ນ, ລັດຖະບານຍັງຕ້ອງໄດ້ຮັບຜິດຊອບພາລະໜີ້ສິນໃນການໃຊ້ແທນຕົ້ນທຶນ ແລະ ດອກເບ້ຍທີ່ໄດ້ກູ້ຢືມຄືນໃຫ້ທາງທະນາຄານຕາມສັນຍາ. ຕໍ່ກັບບັນຫາດັ່ງກ່າວ, ອົງການກວດກາແຫ່ງລັດ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ດຳເນີນການກວດກາລົງເລິກຄວາມຮັບຜິດຊອບການເມືອງຂອງພະນັກງານທີ່ມີສ່ວນພົວພັນກັບການຕົກລົງ ແລະ ຄຸ້ມຄອງການກໍ່ສ້າງໂຄງການໂດຍກົງ. ພ້ອມນັ້ນກໍໄດ້ເປີດການສືບສວນສອບສວນ ກ່າວໄປເຖິງການນຳໃຊ້ມາດຕະການກັກຕົວຕໍ່ອະດີດພະນັກງານຈຳນວນສີ່ຄົນ ແລະ ຄົນຕ່າງປະເທດໜຶ່ງຄົນ ໃນຂໍ້ຫາການສໍ້ໂກງຊັບຂອງລັດ ລວມໝູ່ ແລະ ກະການສໍ້ລາດບັງຫຼວງ. ໃນຈຳນວນດັ່ງກ່າວ ມີຂັ້ນອະດີດຮອງຜູ້ອຳນວຍການລັດວິສາຫະກິດໄຟຟ້າລາວໜຶ່ງຄົນ, ອະດີດຫົວໜ້າຝ່າຍກໍ່ສ້າງເຂື່ອນໜຶ່ງຄົນ, ອະດີດຫົວໜ້າ ແລະ ຮອງຫົວໜ້າໂຄງການກໍ່ສ້າງເຂື່ອນສອງຄົນ, ພ້ອມດ້ວຍປະທານບໍລິສັດເອກະຊົນຄົນຕ່າງປະເທດໜຶ່ງຄົນ. ມາຮອດປັດຈຸບັນ ໄດ້ສຳເລັດການສືບສວນສອບສວນ ແລະ ໄດ້ສະຫຼຸບສຳນວນຄະດີສົ່ງໃຫ້ໄອຍະການສານປະຊາຊົນນະຄອນຫຼວງວຽງຈັນ ເພື່ອດຳເນີນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ.